ສະບາຍດີເນາະ, ຂ້າພະເຈົ້າ ຕົ້ນ ຈັກກິດ ນ້ອຍສົມສີ ເຊິ່ງເປັນໂຄ້ດ ໄດ້ຮັບມອບໝາຍ ເຊິ່ງເປັນໂຄ້ດ U9 ໃນລາຍການນີ້ເນາະ, ກໍຖືວ່າຮູ້ສຶກດີໃຈທີ່ສຸດ ທີ່ວ່າອອກເດີນທາງໄປແຂ່ງຢູ່ປະເທດຈີນຄັ້ງແລກຂອງນ້ອງໆ U9 ແຫຼະ. ຄືໂຄ້ດກີຕອງເພິ່ນເວົ້າແຫຼະ, ໂຄ້ດໃຫຍ່ເພິ່ນເວົ້າເນາະວ່າ ທຸກຄົນອາດຈະເຫັນຄວາມສຳເລັດແຄ່ເບື້ອງໜ້າ, ແຕ່ວ່າເບື້ອງຫຼັງຄືພວກເຮົາທຸກຄົນເນາະ, ບໍ່ວ່າຈະເປັນທັງໂຄ້ດ, ທັງປະທານສະໂມສອນ, ທັງນັກກິລາ, ທຸກຄົນເຮັດວຽກໜັກໃນຕະຫຼອດໄລຍະຫຼາຍເດືອນ ຫຼືວ່າ 2-3 ເດືອນທີ່ຜ່ານມາເນາະ, ເຮົາເກັບໂຕຢູ່ນຳກັນ ຊ້ອມເຊົ້າແລງ, ຖືວ່າເຮັດວຽກຢ່າງໜັກ. ກໍຄືທຸກຄົນຮູ້ແຫຼະ ເດັກນ້ອຍ 9 ປີເນາະ ໄປແຂ່ງຂັນຕ່າງປະເທດ ມັນບໍ່ແມ່ນເລື່ອງງ່າຍ, ທັງດູແລ ບໍ່ແມ່ນແຄ່ໃນສະໜາມ, ນອກສະໜາມກໍວຸ້ນຄືກັນເນາະ, ສ່ຳຈັບປູໃສ່ກະດົ້ງເນາະ, ຊິເປັນແບບເຈັບແຂ້ວບໍ່ ເປັນອີ່ຫຍັງກໍມີບັນຫາຫຼາຍເນາະ, ຫຼືວ່າໄຫ້ຄິດຮອດບ້ານຫຍັງກໍມີນະ. ແຕ່ສະນັ້ນເຮົາກໍຕ້ອງພະຍາຍາມປຸກລະດົມຈິດໃຈຂອງນັກກິລາເນາະ, ຖືວ່ານັກກິລາເຮັດໄດ້ເນາະ, ເຮົາເປັນສິ່ງທີ່ພູມໃຈທີ່ສຸດເນາະເຈົ້າ. ສະແດງວ່າເຮັດໄດ້ເກີນຄາດນະ ສຳລັບ ແມ່ນ, ກໍຄືທີ່ຂ້າພະເຈົ້າເວົ້າໄວ້ແຕ່ກ່ອນໄປແຫຼະວ່າມັນເປັນເລື່ອງຍາກເນາະ, ສະນັ້ນເກີນຄາດທີ່ເຮົາໄດ້ແຊ້ມເນາະ, ທີ່ເຮົາໄດ້ທີໜຶ່ງ ຖືວ່າເກີນຄາດຫຼາຍ. ໂດຍ ຫຼັງຈາກໄປແຂ່ງຂັນແລ້ວ ເຫັນສັກກະຍະພາບແນວໃດສຳລັບທີມເດັກນ້ອຍຂອງ U9 ປີເຮົາຊິພັດທະນາຕໍ່ນະ? ເຈົ້າ, ກໍຄືຮູ້ແຫຼະເນາະ ເດັກນ້ອຍເນາະ ເຮົາໄດ້ເຫັນ ກໍຄືເຮົາໄປແຂ່ງຂັນ ມັນບໍ່ໄດ້ມີແຕ່ແຄ່ປະເທດຈີນ ມີຍີ່ປຸ່ນ ມີເກົາຫຼີ. ສະນັ້ນເຮົາກໍໄດ້ເຫັນຈາກທີມໃຫຍ່ໆ ກໍຄືຍີ່ປຸ່ນ ກໍຄືຄາວາຊາກິ ຟຣອນຕາເລ່ເນາະ, ເຮົາກໍໄດ້ເຫັນເຂົາເຈົ້າເຕະເນາະ, ເຊິ່ງເຂົາເຈົ້າມີຈຸດດີທີ່ຫຼາຍ, ເຮົາກໍໄດ້ນຳເອົາບົດຮຽນຕົວນັ້ນມາຝຶກຊ້ອມ ແລ້ວກໍພັດທະນາເດັກນ້ອຍຕໍ່ໄປ. ສ່ວນຂໍ້ຜິດພາດເລື່ອງເດັກນ້ອຍເຮົາ ມັນກໍມີຫຼາຍເນາະ, ສະນັ້ນເຮົາກໍບໍ່ຢຸດທີ່ຈະພັດທະນາເນາະ, ເຮົາຕ້ອງເຮັດວຽກໃຫ້ໜັກອີກເນາະເຈົ້າ ເພື່ອພັດທະນາຕໍ່ໄປ. ໂດຍ ຖ້າເບິ່ງໃນປັດຈຸບັນນີ້ ລຸ້ນ 9 ປີນີ້ ມີຄວາມຫວັງວ່າອະນາຄົດຈະມີຜູ້ທີ່ປັ້ນຕໍ່ໃນລະດັບທີມຊາດ? ເຈົ້າ, ສຳລັບລຸ້ນ 9 ປີເນາະ ຖືວ່າເດັກນ້ອຍຊຸດນີ້ກໍເປັນເດັກນ້ອຍທີ່ວ່າເພິ່ງລວມໂຕກັນໄດ້ບໍ່ດົນ ໃນໄລຍະປະມານປີໜຶ່ງເນາະ. ສະນັ້ນເຮົາກໍຍັງຢາກຄົ້ນຫານັກກິລາທີ່ເກັ່ງ ໃຜທີ່ມີຄວາມສາມາດ ສາມາດມາຄັດເຂົ້າທີມ WIG ໄດ້ເຈົ້າ.